ຈັນທາກ່ອນ ທ່ຽວໜ້າຈະມາຫາໃໝ່. ຊີວິດຂອງອ້າຍໂຊເຟີໂດຍສານ ມັນຄືທະຫານໄດ້ແຟນ. ເອົາເນາະ ທັກທາຍສະບາຍດີມິດຮັກແຟນເພງ ແລະ ແຟນລາຍການທຸກໆທ່ານເດີ ພໍ່ແມ່ພີ່ນ້ອງເດີ. ເອົາເນາະ ຂໍຕ້ອນຮັບທ່ານເຂົ້າສູ່ລາຍການບ່າວພອນ Channel ເດີ ເພິ່ນວ່າລາຍການຂອງຄົນຍຸກໃໝ່ເດີ ພໍ່ແມ່ພີ່ນ້ອງເນາະ. ໂອ້ຍ ຍຸກໃໝ່ຈັ່ງໃດເນາະ? ໂອ້ ຄົນຫາກະເກີດເດ້. ເອົາເນາະ ແລະຕອນນີ້ຮັບດຳເນີນລາຍການໂດຍບ່າວພອນເຊັ່ນເກົ່າເຊັ່ນເຄີຍເດີ. ເອົາເນາະ ຈະຢູ່ກັບບ່າວພອນເປັນປະຈຳ ເປັນປະຈຳເນາະ ທຸກໆວັນເນາະ ແຕ່ວັນຈັນຈົນຮອດວັນອາທິດ ພໍ່ແມ່ພີ່ນ້ອງເດີ. ເລີ່ມແຕ່ເວລາ 20 ໂມງຫາ 21 ໂມງ 00 ເດີພີ່ນ້ອງເດີ. ເອົາ ກະຢູ່ນຳກັນ ໄດ້ຢູ່ນຳກັນ 1 ຊົ່ວໂມງເຕັມໆເນາະ ພໍ່ແມ່ພີ່ນ້ອງເນາະ ທີ່ມາມອບສຽງອູ້ ສຽງລຳ ສຽງແຄນ ແລ້ວກະສຽງເພງ ໃຫ້ພີ່ນ້ອງໄດ້ຟັງນະ ແລ້ວກະໄດ້ເອົາຄວາມມ່ວນຄວາມຊື່ນມາຝາກມາຕ້ອນນະ ມາຕ້ອນພໍ່ແມ່ພີ່ນ້ອງໄດ້ຟັງນຳກັນ ໄດ້ມ່ວນນຳກັນເດີ. ເອົານະ ມາພົບພໍ້ກັນໃນມື້ນີ້ກະຄືມື້ວັນສຸກແລ້ວ ເອົານະ ວັນທີ 7 ເດືອນ 8 2026 ເນາະ ພໍ່ແມ່ພີ່ນ້ອງເນາະ. ເອົານະ ມາພົບກັນໃນໄລຍະນີ້ ເອົານະ ທາງບ່າວໂຄສົກເນາະ ບ່າວໂຄສົກ ບ່າວພອນເດີ. ເອົານະ ຊິມາຕອບແຮງໃຈທາງ FC ເພິ່ນຄອມເມັນມານະ ເພິ່ນຄອມເມັນຂໍເພງເດີ ທາງຊ່ອງກະຕິກກະຕອກນະ ແລ້ວກະບໍ່ລືມ ບໍ່ລືມເດີ ເຂົ້າໄປຕິດຕາມ ເຂົ້າໄປຊົມໄປເບິ່ງຢູ່ໃນຊ່ອງຢູທູບບ່າວພອນແດ່ເດີ ບ່າວຄົນບໍ່ຫຼໍ່ນະ. ເອົາເນາະ ອ້າຍກະມາຕອບແຮງໃຈໃຫ້ທາງ FC ເພິ່ນເດີ ເພິ່ນຢູ່ທາງນະຄອນຫຼວງນະ ເປັນຈັ່ງໃດເນາະ FC ຢູ່ທາງນະຄອນຫຼວງເນາະ ເພິ່ນຂໍຜົນງານເພງໂດຍສານສາຍເໜືອນະ ມອບໃຫ້ຄົນຈົນຜູ້ຍິ່ງໃຫຍ່ເດີ ພໍ່ແມ່ພີ່ນ້ອງນະ. ເພິ່ນວ່າ ໂອ້ ຂໍເພງເດີ ຂໍເພງໂດຍສານສາຍເໜືອນະ. ເອົາເນາະ ກ່ອນເຮົາຈະໄປຟັງຜົນງານເພງໂດຍສານສາຍເໜືອນະ ກະບໍ່ລືມເດີ ນະ ໄປໃສມາໃສເນາະ ກະບໍ່ລືມຕິດຕໍ່ຫາແດ່ເດີ ຕິດຕໍ່ຫາບ່າວພອນແດ່ເດີ ບ່າວພອນຂັບແທັກຊີຢູ່ໃນນະຄອນຫຼວງວຽງຈັນເດີ ພໍ່ແມ່ພີ່ນ້ອງນະ. ພໍ່ແມ່ພີ່ນ້ອງມາແຕ່ຕ່າງແຂວງ ບໍ່ມີໃຜໄປຮັບ ບໍ່ມີໃຜໄປສົ່ງ ຫຼືວ່າບໍ່ມີແອັບເອີ້ນລົດ ກະຕິດຕໍ່ມາຫາບ່າວພອນໄດ້ເດີ. ລາຄາກັນເອງ ກັນເອງນະ ບໍລິການແທັກຊີພາຍໃນນະຄອນຫຼວງວຽງຈັນ. ພົບຊາຍຄົນໃໝ່ກໍໄປໃຫ້ ນະ ໃກ້ສຸດຕາ ຍອດສູງ ບໍລິການດ້ວຍໃຈເດີ ທາງບ່າວພອນນະ. ເອົາເນາະ ບໍ່ລືມເດີ ບໍ່ລືມອີ່ຫຼີນະ ມາຮັບໃຊ້ບໍລິການແດ່ເດີ ມາໃຊ້ບໍລິການບ່າວພອນແດ່ເດີ. ບໍ່ມີໃຜດອກ ເນາະ ບ່າວພອນ ໂອ້ ຢາກໃຊ້ບໍລິການບ່າວພອນເດ້ ຢາກ ນຳພາ ໃຊ້ບໍລິການຈັ່ງໃດເນາະ ເນາະ ທັກທາຍສະບາຍດີມາກະໄດ້ເດີ ຢູ່ທາງວອດແອັບເນາະ. ວອດແອັບຈັ່ງໃດເນາະ ບ່າວພອນເນາະ. ດູດດື່ມ ເບີວັອດແອັບເນາະ ນ້ຳຕາຊຶມ ກໍຄື 020976699 98 ທາງທ້າຍເດີ ພໍ່ແມ່ພີ່ນ້ອງເດີ ບໍ່ລືມນະ 02097766698 ນະ ພໍ່ແມ່ພີ່ນ້ອງເນາະ ບໍ່ລືມເດີ. ເອົານະ ເວົ້າໄປມັນກໍຊິໂດນນະ FC ຖ້າຟັງເລີຍນະ ຜົນງານເພງໂດຍສານສາຍເໜືອ ຮ້ອງໂດຍນະ ເພິ່ນຂໍຜົນງານເພງໂດຍສານສາຍເໜືອ ຮ້ອງໂດຍ ຕ້ອຍ ນິພົນ ເດີ ບ່າວພອນເດີ ຕົ້ນສະບັບເພິ່ນວ່ານະ ທາງບ່າວໂຄສົກນະ ວັນໜຶ່ງ ທາງບ່າວພອນກໍຕອບສະໜອງໃຫ້ເດີ ຜົນງານເພງໂດຍສານສາຍເໜືອ ມອບພິເສດ ພິເສດໃຫ້ຄົນຈົນຜູ້ຍິ່ງໃຫຍ່ນະ. ດຽວນີ້ບໍ່ມີແລ້ວເດີ ຄົນຈົນຜູ້ຍິ່ງໃຫຍ່ເດີ ຄົນຈົນຜູ້ຍິ່ງໃຫຍ່ໜີລະ. ເອົາເນາະ ໄປຮັບໄປຊົມນຳກັນເລີຍເນາະ ໂດຍສານສາຍເໜືອ. ລົດແລ່ນຜ່ານສະພານໃຫຍ່ຄິດຮອດ ເຮົາເຄີຍຈອດລົງກິນເຂົ້າກິນນ້ຳ ພົບຄົນດີຊາວເມືອງກາສີຄົນງາມ ນ້ອງເອີ້ນຖາມເອີ້ນແວ່ຢູ່ປະຈຳ ເຫັນນ້ອງເລື່ອຍຄິດເມື່ອຍອ້າຍກໍຫາຍ ອ້າຍມັນໝາຍຢາກເຫັນໜ້າງາມຄຳ ກິນເຂົ້າອີ່ມແລ້ວເຫັນຮອຍຍິ້ມສົ່ງນຳ ເໝືອນມາທຳໃຫ້ຄວາມຮັກບາດໃຈ. ເອົາເນາະ ບໍ່ວ່າແຕ່ສາຍເໜືອສາຍໃຕ້ເນາະ ທາງບ່າວພອນກະໄປສົ່ງເບິດເດີ ຫຼືວ່າໄປທ່ອງທ່ຽວເນາະ ບ່າວພອນກໍບໍລິການໄປສົ່ງເບິດເດີ ບໍ່ວ່າແຕ່ເມືອງເຟືອງ ວັງວຽງ ແລ້ວກໍສາຍໃຕ້ພ້ອມເດີ ບ່າວພອນບໍລິການສົ່ງເຖິງທີ່ເດີ. ເນາະ ແລ້ວກໍບໍ່ລືມນະ ທາງ FC ເພິ່ນນະ ເພິ່ນຂາຍເສື້ອເດີ ຂາຍເສື້ອຂາຍໂສ້ງ ໂສ້ງຜູ້ຊາຍ ໂສ້ງຜູ້ຍິງ ເສື້ອຜູ້ຍິງນະ ແມ່ນໃຜຢາກໄດ້ໂສ້ງງາມໆ ເສື້ອງາມໆ ກໍໄປເອົານຳເພິ່ນໄດ້ເດີ ແຕ່ວ່າບໍ່ລືມຕິດຕໍ່ຫາບ່າວພອນກ່ອນເນາະ ບ່າວພອນຊິເອົາແທັກຊີໄປຮັບເດີ ໃຫ້ພອນໄດ້ນຳ. ໂອ້ ເບິດເລີຍ. ໂອ້ ໂຄສະນາໃຫ້ຈັ່ງຊີ້ ເມົາໜຶ່ງໄດ້ບໍ່ FC? ເອົາເນາະ ເພິ່ນບໍ່ໄດ້ຈ້າງໂຄສະນາເດີ ເອົາເວົ້າໄປຊື່ໆຫັ້ນແຫຼະ ເພາະວ່າບໍ່ມີສິນຄ້າເຂົ້າມານະ. ເອົາເນາະ ສິນຄ້າຂອງພວກເຮົາກໍຄື ເອົາເນາະ ລົດໃຜເປື້ອນ ລົດໃຜດຳແລດ້ວຍຢາງໝາກຕອຍ ຫຼືວ່າເຂົ້າໝຽງເນາະ ເອົານ້ຳຢາເພິ່ນໄປໃຊ້ກໍໄດ້ເດີ ນ້ຳຢາລ້າງຢາງໝາກຕອຍ ແລ້ວກໍຢາລ້າງຂີ້ໝຽງນະ. ແມ່ນໃຜຢາກລ້າງລົດ ລົດບໍ່ສະອາດ ລົດດຳ ລົດແລນະ ຕິດຕໍ່ຫາເພິ່ນໄດ້ເດີ ຢູ່ໃນເບີ 94478306 ນະ ຕິດຕໍ່ຫາເພິ່ນໄດ້ ຫຼືວ່າຕິດຕໍ່ຫາບ່າວພອນກໍໄດ້ເດີ ພໍ່ແມ່ພີ່ນ້ອງນະ. ບ່າວພອນກໍຈຳໜ່າຍຄືກັນເດີ ເນາະ ລົດໃຜຕິດຢາງໝາກຕອຍ ຫຼືວ່າຂີ້ໝຽງຂຶ້ນນະ ຂີ້ໝຽງ ມີຂີ້ໝຽງ ຕິດຂີ້ໝຽງ ກໍເອົານ້ຳຢາເພິ່ນໄປໃຊ້ກໍໄດ້ເດີ ກໍອອກດີນະ. ເອົານະ ຜົນງານເພງໂດຍສານສາຍເໜືອ ຮ້ອງໂດຍອາຈານ ຕ້ອຍ ນິພົນ ກໍຈົບລົງໄປແລ້ວນະ ກໍເບິດລົງໄປແລ້ວ. ຈັ່ງໃດກໍຂອບຄຸນຂອບໃຈເດີ ທາງດ້ານ FC ເພິ່ນນະ ທາງດ້ານ FC ເພິ່ນຂໍມານະ ຂໍມາໂດຍສານສາຍເໜືອໃຫ້ແດ່ບ່າວພອນເອີຍ ກໍມອບໃຫ້ເລີຍເດີ. ເອົານະ ເອົາ ຂອບອົກຂອບໃຈເດີ FC ເພິ່ນເດີ ຄອມເມັນເຂົ້າມາຫຼາຍໆໂລດເດີ ບໍ່ວ່າແຕ່ FC ທາງພາກເໜືອ ແລ້ວກະພາກກາງ ແລ້ວກະພາກໃຕ້ນະ ກໍຄອມເມັນມາໂລດເດີ ຢາກຟັງເພງຫຍັງນຳບ່າວພອນນະ ຢາກສະໜຸກສະໜານ ຢາກມ່ວນຢາກຊື່ນ ບໍ່ວ່າແຕ່ເປັນຜູ້ສາວ ບໍ່ວ່າແຕ່ເປັນຜູ້ແຊຜູ້ສາວນະ ແມ່ຮ້າງແມ່ໝ້າຍກໍມາໄດ້ເດີ ບ່າວພອນກໍຍັງຕ້ອງການຢູ່ ບ່າວພອນຍັງໂສດຢູ່ເດີ. ເນາະ ຂອບໃຈຫຼາຍໆ ເອົານະ ບາຍ.